ບີດາຍ ສະບາຍດີ. ມື້ນີ້ມາເຈີກັບຂ້ອຍຄົນເກົ່າຄົນເດີມອີກແລ້ວ. ຂ້ອຍຊິພາພວກເຈົ້າໄປຫຼິ້ນເກມ. ກໍອັນນີ້ຄືຫ້າງຫວຽດນາມເນາະ, ເປັນຫ້າງມີທັງໝົດສີ່ຊັ້ນເນາະ. ນີ້ເຮົາຢູ່ຊັ້ນສີ່ແລ້ວ. ເຮົາໄປຊອກຕຸກກະຕາ ຕຸກກະຕຸນ ເພື່ອເອົາໄປໃຫ້ຜູ້ສາວຫັ້ນແດ່, ແຕ່ເຮົາບໍ່ມີຜູ້ສາວ ຂໍໂທດ. ຈັບໄປຈັບມາເອົາຫຼຽນໃສ່ ແລ້ວກໍຄືເຮົາຂັບຍົນຫັ້ນແຫຼະ, ຄືເຮົາຫຼິ້ນຕຸກກະຕານີ້ ຄືເຮົາຂັບຍົນຫັ້ນແຫຼະ, ຂັບໄປຂັບມາ. ກົດປຸ່ມສີແດງລົງມາ. ໂອ້ຍ ບໍ່ຖືກ. ສະແຕັກເອີຍ ເສຍໄປແລ້ວສອງຫຼຽນ. ມຶງຖ້ານີ້ກ່ອນນະ, ກູໄປກົດຫຼຽນໃໝ່ກ່ອນ, ກູມາເອົານີ້ແດ່ ຕຸກກະຕາແພນດ້າ ແພນດອກອັນນີ້ນະ. ຕຸກກະຕາດຳ ດຳຄືຕາເຈົ້າຂອງນີ້. ມາຈົກກະເປົາ. ໂອ້ ຫຼຽນເຫຼືອແຕ່ອັນດຽວໃດ໋. ດຽວເຮົາໄປຊອກເຕີມກ່ອນ. ຈາກເຮົາຮອດຕູ້ຖອນຫຼຽນແລ້ວ ເຮົາເອົາເງິນກີບ ບໍ່ແມ່ນເງິນກີບເນາະ, ເງິນດົງໃສ່ໃນນີ້ ແລ້ວກໍຫຼຽນມັກຕົກເອງ ດັກໆໆ. ໂອ້ ຄິດວ່າກົດຫຼາຍ ເຮົາອອກແຕ່ສາມຫຼຽນນະ. ຫາມຶງເອີຍ ມຶງຄືຈົນແທ້. Sorry, sorry. ຫຼັງຈາກເຮົາກົດຫຼຽນຮຽບຮ້ອຍແລ້ວ ນີ້ເຮົາເຂົ້າໄປຫຼິ້ນເອົາຕຸກກະຕາ ຈັບຕຸກກະຕາເມື່ອກີ້ອີກ. ເຮົາຕ້ອງໄປຊອກເອົາໂຕອັນງາມກວ່າໝີແພນດ້າເມື່ອກີ້ນີ້. ໝີແພນດ້າເມື່ອກີ້ມັນບໍ່ໝານແດ່. ເຮົາຕ້ອງເລືອກເອົາໂຕອັນງາມໆ ພໍໄປມອບໃຫ້ຜູ້ສາວຫັ້ນແດ່. ບໍ່ແມ່ນເນາະ ຜູ້ສາວບໍ່ມີ. ເລືອກໄປເລືອກມາ ໂອ້ ເຫັນແລ້ວຂອງທີ່ຕ້ອງການນະ. ຫຼັງຈາກເຮົາເລືອກໄດ້ທີ່ຕ້ອງການແລ້ວ ເຮົາກໍໄປຂັບຍົນຕໍ່ເນາະ. ມັນບໍ່ແມ່ນຍົນນ້ອຍຫາມຶງ. ເຮົາມາຂັບຍົນຕໍ່ລະ ມັນຊື່ ເຮົາກໍກົດໂຕສີແດງມາແມັບ ແມັບ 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 ກົດລົງໄປ. ໂອ້ ບໍ່ຖືກ ໄອ້ຫ່າມຶງເອີຍ. ປ່ຽນ ປ່ຽນ ບໍ່ມາເລີຍຕູ້ນີ້ນະ. ເຮົາໄປປ່ຽນຕູ້ໃໝ່. ເອົາຫຼຽນໃສ່ ກັກ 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 ເອົາໝີແພນດ້າໂຕເມື່ອກີ້ອີກ ເພາະວ່າເມື່ອກີ້ນີ້ກົດບໍ່ໄດ້. ເຮົາໄປຂັບຍົນຕໍ່ຫັ້ນແດ່ ກົດລົງໄປ. ໂອ້ ບໍ່ໄດ້ ໂຊກບໍ່ເຂົ້າຊ່ວຍເນາະມື້ນີ້ນະ. ໂອ້ ເສຍເງິນລ້າໆ. ຫຼັງຈາກເຮົາເອົາຕຸກກະຕາບໍ່ໄດ້ເນາະ ເຮົາກໍມາເບື້ອງນີ້ ມັນເປັນຊັ້ນສີ່ເນາະ ມີບ່ອນຫຼິ້ນກອກຫຼິ້ນເກມ ເປັນບ່ອນໃຫ້ເດັກນ້ອຍ ເດັກນ້ອຍຫຼິ້ນ. ບໍ່ແມ່ນເດັກນ້ອຍແຕ່ຢ່າງດຽວ ຜູ້ໃຫຍ່ກໍຫຼິ້ນໄດ້ຄືກັນເນາະ. ເບິ່ງນີ້ ໂອ້ ເຂົາເຮັດຫຍັງກັນນີ້? ເຂົາຂາຍເຄື່ອງບໍ່? ມັນບໍ່ແມ່ນເນາະ. ເບິ່ງໄປ ໂອ້ ເຂົາຍິງປາ. ອັນນີ້ມັນເກມຍິງປາເດ້. ໂອ້ ເດັກນ້ອຍຜູ້ໃຫຍ່ກໍສາມາດຫຼິ້ນໄດ້ໝົດ. ມາທາງນີ້ກໍເຫັນ ໂອ້ ອັນນີ້ກໍແມ່ນເກມຍິງປາຄືກັນ ແຕ່ວ່າອັນນີ້ມັນ ໂອ້ ມີແຕ່ຜູ້ໃຫຍ່ຫຼິ້ນນະ. ໂອ້ ຄົນບັກເຕັມເນາະນີ້. ສອງຄົນນີ້ກໍຫຼິ້ນເກມຫຍັງບໍ່ຮູ້ແຫຼະ. ເຮົາບໍ່ຮູ້ຈັກຊື່ເກມອັນນີ້ ເຮົາບໍ່ໄດ້ຖາມເນາະ. ເພາະວ່າເຂົາຫຼິ້ນຄືເປັນມ່ວນໆຢູ່ ເປັນຕໍ່ພ່ວງບໍ່? ສາດອັນນີ້ ຫຼັງຈາກເຮົາລົງມາຊັ້ນສອງ ບໍ່ແມ່ນຊັ້ນສອງ ແມ່ນລົງມາຈາກຊັ້ນສີ່. ທາງລົງໄປນີ້ຄືຊັ້ນສາມ ມັນຈະມີບ່ອນໃຫ້ເດັກນ້ອຍ ເດັກນ້ອຍຫຼິ້ນຄືເກົ່າແຫຼະ ແຕ່ບ່ອນນີ້ຜູ້ໃຫຍ່ກໍສາມາດຫຼິ້ນຄືເກົ່າ. ຫຼັງຈາກນັ້ນເຮົາກໍລົງໄປຕໍ່ອີກຊັ້ນສອງ ແມ່ນ ລົງໄປຊັ້ນສອງນີ້ ເຮົາກຳລັງແອັກອີກໜຶ່ງ ໂຊສອງນິ້ວ ວ້າວ ຫຼໍ່ເກີນ. ລົງໄປອັນນັ້ນ ໂອ້ ມຶງຊິຟ້າວໄປຫຍັງ? ມຶງໄປລະໄປ ມຶງແອັກຫາສະແຕັກມຶງບໍ່? ອັນນີ້ມັນກໍຄືຊັ້ນໜຶ່ງເນາະ ຂາຍຊົງເສື້ອ ຍັງແມ່ນຫຍັງກໍຂາຍໝົດນັ້ນແຫຼະ. ອັນນີ້ເປັນຫ້າງ